ອໍ ໂທ້ ໝາກສີດາຂອງໃຜນີ້? ສີດາທີ່ນີ້. ກິນແລ້ວ. ແລ້ວ. ໂອ້ຍ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ເດີນທາງມາຫາຄອບຄົວສອງແມ່ລູກອີກຕາມເຄີຍເນາະ, ມາພ້ອມກັບສາຍຝົນເນາະພີ່ນ້ອງ. ເຊິ່ງຝົນກະຕົກຕັ້ງແຕ່ເມື່ອຄືນນີ້ເນາະ, ຕອນນີ້ກະຍັງບໍ່ທັນໄດ້ເອື້ອນຢູ່ເນາະພີ່ນ້ອງ, ຖືວ່າພາຍຸເຂົ້ານັ້ນແຫຼະ ຄິດວ່າເນາະ. ເຊິ່ງສຳລັບຄລິບນີ້ກະນີ້ແຫຼະເນາະພີ່ນ້ອງ, ຊິມາອັບເດດເຮືອນຊານຂອງແມ່ຄຳຕາເນາະ ວ່າຕອນນີ້ເພິ່ນເຮັດໄປຮອດຂັ້ນໃດແລ້ວເນາະພີ່ນ້ອງ. ເຊິ່ງປະມານຊ່ວງແລງໆ ບ່າວພອນກະຊິໄດ້ສັ່ງເນາະພີ່ນ້ອງ, ສັ່ງພວກໜ້າຕ່າງວົງກົບມາເນາະ, ກະຄືປະຕູໃຫຍ່ນະສອງປ່ອງເນາະພີ່ນ້ອງ, ແລະກະໜ້າຕ່າງນະກະສີ່ປ່ອງເນາະ. ເຊິ່ງບ່າວພອນກະຊິໃຊ້ຂອງເງິນເອື້ອຍລິຊາ, ເພາະວ່າເອື້ອຍລິຊານີ້ເພິ່ນກະສົມທົບເຂົ້າມາມື້ວັນກ່ອນ, ກະຄືສົມທົບເຂົ້າມາຊ່ອຍເຫຼືອຄອບຄົວສອງແມ່ລູກກະ 200 ຫຼຽນເນາະພີ່ນ້ອງ, 200 ຫຼຽນ. ຖ້າເປັນເງິນກີບທີ່ບ່າວພອນແລກໄດ້ກະ 4,160,000 ກີບເນາະພີ່ນ້ອງ, ເພາະວ່າ 100 ຫຼຽນເທົ່າກັບ 2,080,000 ກີບເນາະພີ່ນ້ອງ. ປັດຈຸບັນນີ້ ແຕ່ກ່ອນຫັ້ນໄດ້ 100,000 ດຽວນີ້ເຣດມັນລົງເນາະ. ເຊິ່ງກະມື້ເຊົ້ານີ້ບ່າວພອນກໍໄດ້ໄປຖາມແລ້ວເນາະພີ່ນ້ອງ, ວົງກົບໜ້າຕ່າງນະ, ເພິ່ນກໍບອກວ່າ ຖ້າວ່າມາເອົາເອງ 4,700,000 ກີບເນາະພີ່ນ້ອງ. ຖ້າວ່າໃຫ້ເພິ່ນໄປສົ່ງນະ ເພິ່ນກໍບວກຄ່າສົ່ງນະ 300,000 ພໍດີເປັນ 5,000,000 ເນາະພີ່ນ້ອງ. ແຕ່ເງິນນຳບ່າວພອນນີ້ກໍບໍ່ພໍດອກພີ່ນ້ອງເອີຍ, ເພາະວ່າເງິນທາງເອື້ອຍລິຊານີ້ມີຢູ່ 4,160,000 ກີບເນາະ. ກໍພໍດີທາງຊ່ອງບ່າວນ້ອຍຊຽງລາຍເພິ່ນກໍວ່າມີງົບຢູ່ ເພິ່ນກໍວ່າຈະສົມທົບເຂົ້າມາເນາະ ເປັນງົບນະ ເພິ່ນກໍປະມານ 8 ຫາ 9 ແສນນີ້ແຫຼະເນາະ, ເພິ່ນກໍຊິສົມທົບເຂົ້າມາ ກໍຖືວ່າເປັນການດີເລີຍເນາະພີ່ນ້ອງ, ເພາະວ່າເຮົາກໍຢາກສັ່ງມາໃຫ້ໄວໆຫັ້ນນະພີ່ນ້ອງ. ທາງຊຸມເຮົາກໍປະມານຕອນແລງເນາະພີ່ນ້ອງ ຊິຊື້ເຂົ້າມາເນາະ. ໂອເຄເນາະພີ່ນ້ອງ, ດຽວເຂົ້າໄປທັກທາຍແມ່ຄຳຕາ ແລ້ວກໍໄປເບິ່ງເຮືອນເບິ່ງຊານເພິ່ນກ່ອນເນາະ ວ່າເປັນຈັ່ງໃດ. ມື້ນີ້ກໍທາງຊ່າງກໍບໍ່ເຫັນມາເນາະພີ່ນ້ອງ, ໜ້າຈະຊ່ວງບ່າຍໆຕາມເຄີຍເພິ່ນມາເນາະ. ສະບາຍດີ. ສະບາຍດີ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນອຸປາ. ໄປສອນ. ໄປສອນຢູ່ເຊ. ໄດ້ຫຼາຍບໍ່? ໄດ້ບໍ່ຖ້ວຍໜ້ອຍໜຶ່ງ? ໄດ້ຖ້ວຍໜ້ອຍໜຶ່ງ. ພໍກິນ. ພໍກິນຢູ່ເນາະ. ໂດຍ. ຊ່ວງນີ້ປາເລີ່ມລົງແລ້ວເນາະ. ໂດຍ. ປະມານເຂົ້າສຸກນີ້ກໍລົງຫຼາຍແລ້ວປາ. ໂດຍ. ພາຍຸກໍໃກ້ຊິວິດແລ້ວດອກ ຄິດວ່າ. ໂດຍ. ຖ້າແມ່ນເດືອນຕຸລາອອກມານີ້ກໍປະມານສິ້ນເດືອນນີ້ກໍເລີ່ມຢາກເບິດແລ້ວ. ແມ່ນ. ເດືອນ 11 ອອກມາກໍເລີ່ມໜາວແລ້ວເນາະ. ໂດຍ. ແຖວນີ້ກໍໜາວຄືກັນແຫຼະເນາະ. ໜາວແລ້ວ ຄືກັນແຫຼະ ໃສກໍໜາວ. ລົມອູ້ບໍ່? ວ້າວ ກໍລົມຫັ້ນແຫຼະ. ລົມອູ້ອູ້ເລີຍ ປ່າໄມ້ເນາະ. ໂດຍ. ກໍແມ່ນພໍ່ບ້ານສຽງດັງອອດແອດອອດແອດເລີຍ. ໂດຍ. ບ້ານໃກ້ໆ ມື້ນີ້ຊ່າງເພິ່ນບໍ່ເຫັນເນາະ. ບໍ່ເຫັນ ຢ້ານບໍ່ມີບ່ອນຄວ່ຳນ້ຳ. ເພາະວ່າບ້ານຂອງເພິ່ນນະຄວ່ຳນ້ຳບໍ່? ນ້ຳເຊເດ້ ຄົວອຸ ຄົວຈົມທາງນັ້ນ. ທາງເໜືອເດ້ ຄົວຈົມເໜືອ. ແຕ່ຄັນເພິ່ນເອື້ອນເທື່ອ ເພິ່ນຊິອອກທາງນີ້ກໍໄດ້ ນີ້ອອກທາງ ມີແລ້ວບໍ່ທາງເວິງເນາະ? ກໍມີແລ້ວທາງນີ້. ຖ້າເປັນປານນີ້ ຢ້ານເພິ່ນບໍ່ອອກອີກແລ້ວ ມື້ອື່ນພຸ້ນ ຈັ່ງວ່າ. ຄັນແມ່ນເພິ່ນເຮັດງານເຕັມທີ່ກໍຊິໄວ ພີ່ນ້ອງເອີຍ. ໄວ ຄັນເພິ່ນເຮັດເລີຍໆ ຄັນບໍ່ ອັນນີ້ພັດຝົນຟ້າອາກາດ ມັນເປັນນ້ຳຝົນ. ຖ້າເພິ່ນໄດ້ມຸງກໍ ແມ່ນ ຊິເຮັດງານໄດ້ຢູ່. ແມ່ນ ເພິ່ນວ່າແນວໃດ? ເພິ່ນວ່າແອ້ມກ່ອນບໍ່ຈັ່ງມຸງ ເພິ່ນວ່າ. ແມ່ນລະ. ແມ່ນ. ເພິ່ນຈະແອ້ມກ່ອນ ເຫັນນະ ຈັ່ງວ່າມື້ແລງນີ້ຊິສັ່ງວົງກົບມາ. ໂດຍ. ເພາະວ່າເພິ່ນຊິແອ້ມກ່ອນ. ແມ່ນ. ເຫດຜົນທີ່ເພິ່ນແອ້ມກ່ອນ ຄ້າຍໆແບບວ່າ ເວລາແອ້ມແລ້ວມັນ ເວລາເຮົາມຸງແລ້ວ ເວລາເຮົາໄປແອ້ມພວກກັນສາດມັນຍາກເດ້. ແມ່ນ. ແອ້ມກ່ອນ ກໍດີໄດ໋ ເພິ່ນແອ້ມກ່ອນເນາະ. ກໍດີ. ແອ້ມກ່ອນແລ້ວໃຫ້ຝົນຕົກ ໃຫ້ຝົນຕົກໃສ່ແລ້ວ ຂີ້ດິນມັນຈະອອກເລີຍ. ແມ່ນ. ນີ້ຄັກເຂົາວ່າ. ແມ່ນ. ມັນຈະສະລ້າງພວກຂີ້ດິນທີ່ຍັງອອກ. ແມ່ນ. ຈັກກະຝົນບໍ່ຕົກເລີຍ ກໍພາຍຸຈັງ. ອັນນີ້ກໍສະລ້າງພວກເສດຂີ້ຝຸ່ນອອກຫຼາຍເຕີບເດ້ພີ່ນ້ອງເອີຍ ຕາມພູເສົານີ້. ເຮັດເຮືອນຍາມນີ້ຂ້ອຍວ່າຄັກຢ່າງໜຶ່ງ ມັນສະລ້າງອອກ. ແມ່ນ. ຄັນແມ່ນເພິ່ນໄດ້ໃສ່ພວກວົງກົບບານປະຕອກປະຕູ ເຮັດໂຄງຫຼັງຄາຫ້າງເບິດ ແອ້ມຝາລຽບຮ້ອຍ ແລ້ວຝົນຕົກ ໂອ້ຍ ແຮງສະອາດບາດນີ້. ແມ່ນ. ແລ້ວກໍຈັ່ງມຸງ. ແມ່ນ. ນີ້ກໍຖືວ່າອອກໄດ້ດີແລ້ວ ໃຄກວ່າເຮັດເຮືອນຍາມແລ້ງນະ. ແມ່ນ. ເຮືອນຍາມແລ້ງຂີ້ດິນຕິດກໍຄືຕິດຢູ່ຫັ້ນ. ແມ່ນ. ບັນໄດນີ້ຂຶ້ນທາງນີ້ ບັນໄດຂຶ້ນທາງນີ້. ບໍ່ແມ່ນທາງນີ້ ຂຶ້ນ ຂຶ້ນແຕ່ພີ້ໄປພຸ້ນບໍ່? ຮະ? ຂຶ້ນໄປພຸ້ນບໍ່? ແມ່ນແຕ່ພີ້ຂຶ້ນໄປພຸ້ນ. ຂຶ້ນທາງເໜືອ. ຂຶ້ນທາງເໜືອລົງໃຕ້. ແມ່ນບໍ່? ຂຶ້ນທາງໃຕ້ຂຶ້ນເໜືອ. ເຄີຍບໍ່ເຂົາວ່າ? ເຮັດໝ່ອງນີ້. ແມ່ນ ເດ້ ຕີນບັນໄດຢູ່ໝ່ອງນີ້ນີ້. ບັນໄດເຮືອນເຈົ້າປະມານເຈັດຂັ້ນນີ້ລະ. ຮອດບໍ່ເຈັດ? ປະມານນັ້ນ. ຄັນຊິເຮັດຫ້າກໍມັນຫ່າງເນາະ. ແມ່ນລະ. ຫ້າກໍໄດ້ ແຕ່ວ່າມັນຕ້ອງຊັນບັນໄດ. ອັນນີ້ເຮົາເຮັດແບບໃຫ້ມັນສະຫຼຽງມາຮອດພີ້. ມັນຕ່າງ. ແມ່ບໍ່ຈັກລູກເອີຍ ເຮັດແນວໃດກະ ຢູ່ເນາະ. ໄດ້. ແມ່ບໍ່ຮູ້. ອັນຜ້າຢາງອັນນີ້ຫຼຸດຊະບໍ່? ມັນຂາດ ມັນໄດ້ຄ່ອຍມັດໃໝ່ ຄ່ອຍບໍ່ເຖິງ. ອໍ ນີ້ເວັ້ນ ແລ້ວຄ່ອຍຈັ່ງຍານເນາະ. ແມ່ນ. ບໍ່ ຜ້າຢາງອັນນີ້ ຜ້າຢາງນີ້ເປັນຂອງເຮົາບໍ່ ຫຼືເປັນຂອງສາງ? ຂອງນາຍບ້ານ ລາວໄປຢືມນຳອັນເຂົາບ້ານ. ບໍ່ ອັນຜ້າຢາງໂຕບ່າວນ້ອຍຊື້ນີ້ລະ ເປັນຂອງເຈົ້າຫັ້ນແຫຼ້ວ. ເຂົາຮຽກວ່າຂອງສາງ. ບໍ່ ໂຕນັ້ນຂອງນາຍບ້ານນະ. ເພາະວ່ານາຍບ້ານກັບຊ່າງເພິ່ນລຶ້ງກັນ. ໂດຍ. ແລ້ວເພິ່ນກໍເລີຍຢືມ ກັບບ່າວນ້ອຍຊື້ມາເພີ່ມ. ແມ່ນ. ເປັນຂອງເຈົ້າຫັ້ນແຫຼະ ອັນນີ້ກໍຄືກັນ. ແມ່ນ ຂອງເຮົາອັນນີ້. ທາງນີ້ໃຕ້ ຂຶ້ນທາງນີ້. ຂຶ້ນຈາກທາງໃຕ້ຫາເໜືອ. ຫາເໜືອ ຄວາມໝາຍວ່າຂຶ້ນເໜືອເລື້ອຍໆ ຂຶ້ນເໜືອເລື້ອຍໆ ເດີນໜ້າເລື້ອຍ ໆ. ແມ່ນເນາະ. ກໍແມ່ນອີ່ຫຼີ ກໍຖືກ. ຂຶ້ນເໜືອ ບໍ່ແມ່ນຊິລົງໃຕ້ບອມໆໃດ. ແມ່ນ. ຂຶ້ນເໜືອເລື້ອຍໆ. ແມ່ນ. ໃກ້ຊິແລ້ວແລ້ວເນາະ. ບໍ່ດົນ ເຮົາກໍໄດ້ປະມານ 30 ເປີເຊັນ. ໂອ້ ຄັນບໍ່ຄາຝົນຕົກນີ້ ເຂົາເຮັດມື້ນີ້ກໍແລ້ວແຫຼະ ຫຼັງຄານີ້ກໍໃສ່. ໄມ້ກໍສັ່ງນຳຊ່າງເນາະພີ່ນ້ອງ. ແມ່ນ. ຕົງຫ້າໂຕ ຂາວ 10 ໂຕ. ມັນຍາກອັນນັ້ນແຫຼະ ຍາກໄມ້ຫັ້ນແຫຼະ ເຂົາຊິເອົາອອກໄມ້ຫັ້ນ ຢ້ານມັນຍາກ ຝົນຕົກນີ້ເດ້ ດິນມັນລົມ ມັນພະລາດ. ຖ້າວ່າໄມ້ເພິ່ນມາສົ່ງນີ້ ໄມ້ 15 ໂຕນີ້ກໍຊິໄດ້ຈົກເອົາເງິນອັນນ່າ ທາງຜູ້ໃຫຍ່ໃຈດີ ທາງຊ່ອງບ່າວສັນຍາເຮົາແຫຼະພີ່ນ້ອງ ເພາະວ່າມື້ວັນກ່ອນເພິ່ນສົມທົບເຂົ້າມາແລ້ວ. ໂດຍ. ສ່ວນຊິຊື້ວົງກົບຕອນແລງນີ້ກໍເອົາທັງເງິນທາງເອື້ອຍລີຊາ ແລ້ວກໍເງິນທາງຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍສົມທົບເຂົ້າ 5 ລ້ານວົງກົບ. ອັນປະຕູໃຫຍ່ນີ້ ທາງເຂົ້າຫ້ອງສອງ ໜ້າຕ່າງນີ້ ທາງນີ້ໜຶ່ງ ທາງນີ້ກໍໜຶ່ງ ທາງຫົວອີກກໍສອງດ້ານ ພໍດີເປັນສີ່ດ້ານ ໜ້າຕ່າງ ໂດຍ ສີ່ບານ. ໂດຍ. ໜ້າຕ່າງສີ່ປ່ອງ. ໂດຍ. ພ້ອມບານ. ໂດຍ. 5 ລ້ານ. ເຮືອນນ້ອງຕຸ້ຍເບິດອັນນ່າ 10 ລ້ານ ເທິງລູກຕິ່ງ. ແຕ່ອັນນີ້ຍັງບໍ່ໄດ້ລວມລູກຕິ່ງນະພີ່ນ້ອງເອີຍ ລູກຕິ່ງກໍຍັງບໍ່ທັນຊື້ ມີແຕ່ໜ້າຕ່າງຊື່ໆຕົວນີ້. ໂດຍ. ເຮັດເປັນສອງຫ້ອງເຮືອນເຈົ້າ. ໂດຍ. ເຈົ້າກະຢູ່ຄົນລະຫ້ອງກັບລູກບໍ່? ໂດຍ. ຫຼືວ່າຢູ່ນຳກັນ? ກໍນຳກັນຫັ້ນແຫຼະ ລູກກັບແມ່ຊິໄປຢູ່ຫຍັງ ເຮືອນລະຫ້ອງ. ກໍຢູ່ນຳກັນຫັ້ນແຫຼະ. ສະບາຍດີນ້ອງນານາ. ສະບາຍດີ. ມາແຕ່ໃສລະ? ມາແຕ່ມາເຂົ້າ. ຢູ່ນຳກັນເນາະ. ພໍດີວ່າມີທາງພະອາຈານຢູ່ທາງຝັ່ງໄທ ເພິ່ນວ່າຊິເອົາເສື່ອນອນມາຝາກ ຍິນເພິ່ນເວົ້າ. ໂດຍ. ຊິເອົາເສື່ອນອນມາຝາກ. ໂດຍ. ເຈົ້າເຄີຍນອນບໍ່ ເສື່ອນອນນຸ່ມໆ? ບໍ່ເຄີຍລູກເອີຍ ບໍ່ເຄີຍມີ. ໂຊຟານະ. ບໍ່ເຄີຍມີ. ຢາກໄດ້ຢູ່ບໍ່ລະ? ຄັນໄດ້ຊິໄດ້ ຢາກໄດ້ຫັ້ນແຫຼະລູກເອີຍ ຄັນໄດ້. ໂຊຟາແລ້ວກໍໝອນນຸ່ມໆ ເພິ່ນຊິວ່າຊິເອົາມາຝາກ ບັດເຮືອນເຈົ້າແລ້ວພຸ້ນດອກ. ໂດຍ. ບັດແລ້ວເຮືອນແລ້ວຊານພຸ້ນແຫຼະເນາະ. ໂດຍ. ຊິຢູ່ໄປໄດ້ສອງແມ່ລູກ. ຊ່ຳເຮືອນຕັງມັງ ອັນນັ້ນ ບໍ່ແກ້ວບໍ່? ສ່ຳກັນນີ້ລະ. ເອີ ໂອ້ ກໍສ່ຳນີ້ແຫຼະ ພໍດີແຫຼະ ໃຫຍ່ຫຼາຍກະສອງຄົນຢູ່ ໃຫຍ່ຫຼາຍກະຢູ່ບໍ່ມ່ວນ. ຄັນໄດ້ລາດພື້ນເນາະ ຄືຊິຄັກເນາະແມ່ຄຳຕາ. ໂດຍ. ລາດພື້ນຈັກ 15 ເຊັນນີ້. ໂດຍ ເຮົາຕ້ອງໄດ້ຖົມອີກຄັນວ່າ. ແລ້ວກໍສະອາດສະອ້ານເລີຍ. ແມ່ນ ເຮົາຖົມດີ. ແຕ່ວ່າເຮືອນຄົວນີ້ແຫຼະບໍ່ມີອີກເນາະແມ່ຄຳຕາ. ໂດຍ. ເຂົາວ່າມີຜູ້ໃຈດີຊ່ອຍເພິ່ນອີກ ກະເກາະໄປທາງດ້ານນັ້ນເນາະພີ່ນ້ອງ. ໂດຍ. ເກາະໄປດ້ານນັ້ນ ເຮັດບ່ອນກະເທີບ ແລ້ວກະບ່ອນເຮັດຢູ່ເຮັດກິນ. ໂດຍ. ແລະຫ້ອງນ້ຳເພິ່ນກະ ສົມມຸດວ່າມີຄົນຊ່ອຍກະ ຫ້ອງນ້ຳອາດຈະເຮັດທາງນັ້ນ. ໂດຍ. ສຸດແດນຕົວນັ້ນ. ໂດຍ. ເພິ່ນກໍມີພື້ນທີ່ຕົງນີ້ເນາະພີ່ນ້ອງ ຕົງນີ້. ໂດຍ. ເວລາມີການມີງານກໍໄດ້ຢູ່ສອງເຕັນ. ໂດຍ. ສອງເຕັນ. ໂດຍ. ຮັບແຂກຄົນໄດ້ຫຼາຍເຕີບ ເວລາມີການມີງານ. ບໍ່ມີງານດອກ ມີແຕ່ແໜ້ນໜານີ້ແຫຼະຊິເອົາຜົວ. ໃນອະນາຄົດກໍອາດຈະມີ ເອົາບໍ່? ໄດ້ຢູ່ສອງເຕັນ. ໄດ້ພໍໄດ້ກິນຢູ່ບໍ່ລະ? ພໍໄດ້ກິນ. ພໍໄດ້ກິນຢູ່. ໂດຍ. ລົດຕະຫຼາດນ້ອຍເພິ່ນວ່າຊີ້. ຢາກຫຍັງມື້ນີ້? ຢາກນຳເພິ່ນ. ຢາກຫຍັງນ້ອງແໜ້ນໜາ? ໄປເບິ່ງດູຫາ. ເພິ່ນນາຍຊ່າງເອົາໃຫ້ຫວັງ. ເພິ່ນກໍມາຮອດພີ້ເນາະ. ມີບໍ່ໝາກຖົ່ວດິນ? ມີຢູ່. ຊຸມພອນນີ້ເປັນໝາກຖົ່ວດິນນີ້ເປັນອີ່ຫຍັງທີ່ ນີ້ ມັກ? ປຸ້ນບໍ່? 16,000 16 ກິນບໍ່ຫຼາຍດອກ ໂລໜຶ່ງ 3-4 ພັນຄືໄດ້. ໃຊ້ໝາກຖົ່ວດິນ. ອັນນັ້ນນະ ນີ້ ງາມ. ຄືເອົາອັນນັ້ນ. ອ້າວ ຂະໜາດວ່າ ຖົ່ວດຳກໍມີບໍ່? ຮະ? ຖົ່ວດຳ. ຖົ່ວດຳມີ. ສະບາຍດີພໍ່ຄ້າ. ເອີ ສະ ບາຍດີ ສະບາຍດີ. ເອີ ແມ່ ຖົງບໍ່? ມີຫຍັງເດ້ ຢູ່ຄຸມຂວບ. ບໍ່ໃສ່ກໍຢ່າ ມັນຊິເປືອງຖົງເຈົ້າ. ເປືອງຖົງ. ຂ້ອຍປະຢັດຊ່ອຍເຈົ້າ. ບໍ່ພໍວ່າປະຢັດຖົງຊ່ອຍພໍ່ຄ້າ. ສ່ວນຫຼາຍແມ່ຄ້າທີ່ຂ້ອຍບໍ່ຄ່ອຍເອົາກັບຖົງເພິ່ນດອກ. ເທົ່າໃດຂອງຂ້ອຍ? ຂ້ອຍໃຫ້ 16,000 ບໍ່ຕ້ອງທອນ 1,000 ກີບ. ຂອບໃຈ ຂອບໃຈ. ຈັກປຸຍເອີຍ ນີ້ ໄດ້ 10,000 ຂອບຄຸນ. 5,000. ເອີ ເປັນອີກຂອບຄຸນທີດຽວ ແລ່ນມາ. ຂໍຖາມແດ່ພໍ່ຄ້າ ຈະໄປຮອດບ້ານໃດແດ່? ພຸ້ນແຫຼະ ນາປອງພຸ້ນແຫຼະ ຂຶ້ນໄປ. ໄປໄກເລີຍເນາະ. ຂ້ອຍເຄີຍເຫັນເຈົ້າ ຂ້ອຍບໍ່ຈື່ ຈັກເຄີຍເຫັນຢູ່ໃສ. ອ້າວ ໄປຈື່ແນວໃດ? ເຮັດຫ້ອງນ້ຳມັນເດ້. ເອີ ຫ້ອງນ້ຳອ້າຍແກ້ວ. ເອີ ຈື່ໆ ໄດ້. ແມ່ນແຫຼະ. ແຕ່ວ່າເຈົ້າຄຸ້ນໆ ກໍເຫັນຢູ່ໃສຕອນນັ້ນ ຊື່ລະ ອັນແຫຼະ. ເອີ ອ້າຍແກ້ວ ໄປຮັບເອົາຢູ່ພະລານເນາະ. ເບິດນີ້ ແຕ່ລະຖ້ຽວຈະໄປເອົາເທົ່າໃດຊະ? ລ້ານປາຍ ລ້ານຫ້າ ອັນໜຶ່ງຊິໝົດແລ້ວນີ້ ຂາຍໄປທາງ ໃສ່ທ້ອງໃຫ້ຂ້ອຍ ເບິດລ້ານຫ້າ ເບິດພວງນີ້ໄດ໋. ໄປຂາຍເດ້ຊະ ໄດ້ບໍ່ 2 ລ້ານ? ເອີ ພຸ້ນແຫຼະ 2 ລ້ານ ປະມານສອງພຸ້ນແຫຼະ. ໂອ້ ໄດ້ຢູ່ເນາະ ໄດ້ກຳໄລມື້ລະຈັກສອງສາມແສນພຸ້ນ. ເອີ ສອງສາມແສນ ສີ່ຫ້າແສນ ກໍພໍຢູ່ຕົວະລະເນາະ. ພໍຢູ່ແລ້ວ. ສົມມຸດໄດ້ກຳໄລມື້ລະແສນ ເດືອນໜຶ່ງກໍຕົກຢູ່ 3 ລ້ານ. ຖ້າໄດ້ມື້ລະ 200,000 ເດືອນໜຶ່ງກໍຕົກຢູ່ 6 ລ້ານ. ຖ້າໄດ້ມື້ລະ 300,000 ເດືອນໜຶ່ງກໍ 9 ລ້ານ. ໄລ່ປະມານນີ້ເນາະ. ໄປທຸກມື້ເນາະ. ລົດພຸ້ມພວງທີ່ນິຍົມກັນເຮັດຢູ່ໃນຝັ່ງລາວ ລົດພຸ້ມພວງ ຮຽບຮ້ອຍ ຊິໃຫ້ ຊິໃຫ້ບໍ່? ເລີຍ ພວງລະ 20,000. ຊິໃຫ້ມາໃສ່ນີ້. ຮະ? ຊິໃຫ້ມາເລີຍ. ແຊບໄດ໋ ຊີ້ນແຫ້ງນຳລາວນີ້ ຂາຍກວ່າໃນຕະຫຼາດຈຸດສຸມຢູ່ ຈຸດສຸມເຮົາຊິນແລ້ວມັນຫ່ຽວ ໆ. ຊຸມຄືວ່າມັດໜຶ່ງ 10 ປາຍພັນບໍ່? ເອົາສອງມັດເດີ. ມັດລະ 10 ບໍ່? ມັດລະເທົ່າໃດກໍ? ມັດເທົ່າໃດ? 10 ພັນ. ງົວບໍ່? ງົວແຫຼະ ຫຼາຍຢູ່ ໄປກິນຢູ່. ມາພີ່ນ້ອງ ເນື້ອງົວ ບ່າວນ້ອຍເພິ່ນມັກ. ແມ່ນ ມັກງົວ ກິນກັບຕຳໝາກແຕງ ຕຳໝາກຖົ່ວໄດ້ຢູ່. ຫອມນະບ່າວນ້ອຍ. ຫອມບໍ່? ເບິ່ງແລ້ວອວດຄືຫຍັງນີ້ ຄືແດງເນາະ ສີເນາະ. ຄັກຢູ່. ສົດຢູ່ບໍ່? ດົມເບິ່ງດູ. ວ້າຍ ຮະ ເປັນຫຍັງ? ປ່ຽນບໍ່? ປ່ຽນແລ້ວບໍ່? ຍັງບໍ່ໝົດ. ປ່ຽນແລ້ວຍັງ? ຍັງໝົດແລ້ວບໍ່? ເພິ່ນວ່າ ຕອນນີ້ຄືເນາະ. ຖ້າຂ້ອຍບໍ່ມີງານເຮັດ ຂ້ອຍກໍຊິຂາຍຄືເຈົ້ານີ້ນະ. ພອນກໍມັກເຮັດ. ຂ້ອຍຊິຕິດປາກອາເລີໄວ້ນຳ. ແມ່ນ. ຮຽກລູກຄ້າ. ເຮົາກໍຄືຊິເຄີຍເຫັນ ເຮັດອັນຫ້ອງນ້ຳເດ້. ແຕ່ບໍ່ເຄີຍເຫັນຢູ່ໃສ ເຫັນຢູ່ໃສ. ໂອເຄເນາະພີ່ນ້ອງ. ຝົນຕົກ. ຂ້ອຍວ່າເສົາອັນນີ້ແຫຼະງາມ ອັນນີ້ເຫັນພອນ. ເຈົ້າມັກເສົາໂຕນີ້ບໍ່? ນີ້ ໂດຍ ງາມໄດ໋ເສົານີ້. ໜ້າ 16 ພີ່ນ້ອງເອີຍ. ກໍໜ້າ 16 ແປວ່າໜ້າ 15 ເສົາໜ້າ 16 ຕິດເສົາໜ້າ 15. ທີແລກວ່າເສົາໜ້າ 15 ແຕ່ວ່າເພິ່ນກໍປາດໃຫ້ໜ້າ 16 ກໍເລີຍຕີນເສົາກໍເລີຍຢາກນ້ອຍ ແມ່ນ ກໍດີ ໜ້ອຍໜຶ່ງ. ກະເຮົາສ້າງໜ້າ 15 ເພິ່ນປາດໜ້າ 16 ກໍດີ. ເພາະວ່າໄມ້ໃຫຍ່ແລ້ວເພິ່ນຂີ້ຄ້ານ ຢາກ ບໍ່ແມ່ນຂີ້ຄ້ານດອກ ເພິ່ນເສຍດາຍເດ້ ຖ້າເຮົາຊິປາດ. ແມ່ນ. ເລີຍວ່າເອົາໜ້າ 16 ໄປເລີຍ. ເອີ ໄມ້ອັນນີ້ຫັ້ນ ງາມເນາະ ໄມ້ ງາມ ໄມ້ອັນນີ້ ປາກກະເດົາພີອັນນີ້. ເອີ ສອງອັນ ກະເດົາພີ. ເຫັນນະນີ້ ອັນນີ້ເປື່ອຍເລືອດ ບໍ່ໄດ້ມີເດ້ພີ່ນ້ອງເອີຍ. ເພາະວ່າສະລ້າງອອກ ມີກໍເລັກນ້ອຍ. ຄັກຢູ່ເຮັດເຮືອນ. ອັນນີ້ເປື່ອຍເລືອດນີ້. ແມ່ນບໍ່? ແມ່ນ. ເປື່ອຍເລືອດ. ພຸ້ນ ໄມ້ເຊືອກ. ໂອ້ ໄມ້ເຊືອກໂຕນັ້ນກັບໂຕນັ້ນ ໄມ້ເຊືອກ. ນີ້ເປື່ອຍເລືອດແລ້ວນີ້ ແມ່ນໝົດແລ້ວນີ້. ເບິ່ງຕາງເປື່ອຍເລືອດຫະ ເຂົາກົບບໍ່ຢາກໄດ້. ເປື້ອນອີ່ຫຼີພີ່ນ້ອງ ຍາມຝົນເຫັນບໍ່? ເພາະວ່ານັ້ນນີ້ເປັນສວນຜັກເກົ່າຂອງຊາວບ້ານ. ແມ່ນ ແຕ່ມັນຈະນ້ຳຫົ່ງຈັ່ງລົງຈັ່ງແຫຼກ. ແມ່ນ ເຮົາກໍ ບັດເຮົາໂຄ່ນຈັກໜ້ອຍ. ຍາມແລ້ງພຸ້ນເຂົາເຈົ້າຂາຍດິນແມ່ຄຳຕາເນາະ ລົດເທົ່າໃດເກາະທາງພີ້? 500. 500 ບາດ ລົດໜຶ່ງ ລົດຫົກລໍ້ນະພີ່ນ້ອງ. ແມ່ນ. ຍາມແລ້ງຈັ່ງຊິໄດ້ຖົມ. ແມ່ນ ຖ້າວ່າລາດຊີເມັນນີ້ ເອົາຊາຍມາລົງກໍໄດ້ຄືກັນ. ແມ່ນ. ລາດປະມານຈັກ 15 ເຊັນໃຫ້ແໜ້ນປຶກ. ດິນອັນນັ້ນຫັ້ນ ມັນຢາກຕິດ ດິນດາກ. ບໍ່ແພ້ດິນຊາຍດີ. ດິນຊາຍຈະແໜ້ນດີ. ດິນຊາຍນີ້ ເອົາໃນເຊນີ້ ມີແຕ່ມາຖົມ ມາຖົມ ມາຖົມ ມັນແຫ້ງໄວດິນຊາຍນີ້. ມັນບໍ່ຕິດອີກ. ເຫັນບ່ອນເຮົາຖົມນະຫັ້ນເດ້ ໃນທາງຫັ້ນ ມັນແຈບເລີຍ. ດິນຊາຍເວລາຖືກນ້ຳມັນແຈບເນາະ. ແມ່ນ. ພີ້ດິນດາກເວລາຖືກນ້ຳແລ້ວມັນເປື່ອຍ ມັນຕິດ ມັນເລະ. ໂອ້ ຖ້າດິນເຊນະ ດິນຊາຍຄືກັນເນາະ. ດິນຊາຍ. ຖ້າວ່າຈ້າງຄົນຂຸດເອົາແຄມເຊໄດ້ບໍ່? ໄດ້ ຊິເປັນອີ່ສັງ ລົດໄຖເຂົາໂລດ. ຄຳມີງົບວ່າ ແມ່ນ ຈ້າງລົດໄຖມາຖົມ. ແມ່ນ. ຄັກຢູ່. ຈັກໜ້ອຍກໍໝົດແລ້ວ ກໍມາຫຸງອັນນີ້ມັນບໍ່ຢູ່ດອກ ອັນນີ້ຫະ ນີ້ ອັນນີ້ກໍໄປແລ້ວເດ້ ນີ້ມືເຂົາຍໍເຮືອນຫະ. ທາງນີ້ແຫຼະ ມັນແບບມັນເກະກະເຮືອນເຮົາເນາະ. ຕົວໃດ? ທາງນີ້ ກັບເບື້ອງນັ້ນຫະ ມັນເກະກະກັບຮົ້ວເພິ່ນຫັ້ນເດ້. ກະຢ່າມັນ. ສ່ຳເຮືອນອ້າຍແກ້ວ ນີ້ໄດ໋. ເຮືອນອ້າຍແກ້ວລື່ນນຳແມັດດຽວໜຶ່ງນາ 6 ຄູນ 6 ບໍ່ ຕົວນີ້ 6 ຄູນ 7. ຂ້ອຍເບິ່ງຄືເຮືອນບໍ່ແກ້ວຫັ້ນ ຄືວ່າ ຈັກແນວໃດມັນເຮັດ ໃຜຕັດຫັ້ນນະ? ຊ່າງບໍ່? ຊ່າງເພິ່ນເຮັດບໍ່ປານໃດ. ບໍ່ເຫັນຂ້ອຍໄປເບິ່ງມື້ນັ້ນຫັ້ນເດ້. ເຈົ້າວ່າມັກ ໃຜບໍ່ຖາມຂ້ອຍວ່າມັກແບບນີ້ບໍ່ ໃບສັນຍາບໍ່ຖາມ ຂ້ອຍກໍບໍ່ປາກ ແບບມັນຢາກເຍີນ ແບບມັນຢາກອັນນັ້ນຫ້ອງຫະ. ມັນເຮັດແບບໃດ? ຫຼວງຕາຢູ່ຝັ່ງໄທເພິ່ນກໍບອກວ່າ ໂອ້ ເຮືອນເຈົ້າງາມໄດ໋ ເພິ່ນວ່າ. ອັນນັ້ນເຫັນຊ່ຳນີ້ເພິ່ນກໍຍັງວ່າງາມເລີຍ. ແມ່ນ. ເພິ່ນວ່າມັນສູງກຳລັງດີເດ້ ມັນບໍ່ເຕ້ຍເກີນໄປ. ແມ່ນ. ຄວາມສູງແມັດ 90 ຈາກພື້ນກຳລັງດີ ເພິ່ນວ່າ. ເພິ່ນກໍວ່າຊິຕິດຕາມຕໍ່ໄປ ເພິ່ນວ່າຊິຊົມໄປເລີຍ. ໂອ້ຍ ຄັນສ້າງອັນນີ້ເຮັດອັນງາມ. ງາມຢູ່ແລ້ວ ບ່າວພອນຮັບປະກັນວ່າງາມພີ່ນ້ອງ. ແມ່ນ ສ້າງ ງາມ ງາມ. ລາວເຮັດຕາມແບບເດ້ ລາວເຮັດຕາມແບບອັນໃນໂທລະສັບຫັ້ນເດ້. ແມ່ນ. ລາວກໍແຊແມ່ນເລີຍໄດ້ແບບນັ້ນໄດ໋. ອໍ ລາວແຊຄູ່ມື້ ຄູ່ມື້. ລໍຕິດຕາມນຳກັນຕໍ່ໄປເນາະພີ່ນ້ອງ. ແມ່ນ. ທາງທີມງານເຮົາກໍແວະມາຫາເພິ່ນເລື້ອຍໆດອກຊ່ວງນີ້ກໍ ນີ້ແຫຼະ ຄອຍຕິດຕາມນຳນີ້. ມີແຕ່ວ່າຕອນແລງນີ້ທາງບ່າວພອນກັບບ່າວນ້ອຍກໍຊິໄດ້ສັ່ງວົງກົບມາເນາະ. ແມ່ນ. ວົງກົບກໍ 5 ລ້ານເນາະພີ່ນ້ອງ. ຖ້າເພິ່ນມາສົ່ງ ຖ້າເພິ່ນບໍ່ມາສົ່ງກໍ 4 ລ້ານ 7 ກໍຄືເກົ່າ ກໍຊິຫາທາງອ້າຍແກ້ວ ຢາກໃຫ້ອ້າຍແກ້ວມີລາຍໄດ້ນຳ ກໍຊິໃຫ້ອ້າຍແກ້ວນຳ ອີ່ຫຍັງປະມານນີ້. ແມ່ນ. ບໍ່ເອົາໃສ່ໂຕນີ້ເນາະ. ຈະເບິ່ງຫັ້ນເດ້ຫະ. ໃຫ້ລາວອອກບາງສ່ວນ. ເອົາສັບໃສ່ ສັບໃສ່ ບໍ່ອອກ ບໍ່ອອກ. ເອົາເນາະພີ່ນ້ອງ ກໍປະມານນີ້ເນາະ ເຊິ່ງກໍໄດ້ອັບເດດເຮືອນຊານຂອງເພິ່ນເນາະພີ່ນ້ອງ. ຢ້ານຊ່ວງບ່າຍໆພຸ້ນແຫຼະ ທາງຊ່າງເພິ່ນມາ. ໂດຍ ມານັ້ນແນ່ນອນມື້ນີ້. ໂອເຄ ແມ່ຄຳຕາ ບັດນີ້ຂ້ອຍຊິຂໍໂຕຈົບຄລິບແລ້ວເດີ. ໂດຍ. ມີແຕ່ວ່າ EP ໜ້າມາພໍ້ກັນໃໝ່ຫັ້ນແຫຼະ. ໂດຍ. EP ໜ້າກໍຊິໄດ້ສັ່ງພວກວົງກົບມາຈັກໜ້ອຍນີ້ແຫຼະ. ໂດຍ. ຕອນແລງໆນີ້ລະ. ໂດຍ. ເນາະ ອ່ະ ໄປກ່ອນເດີ ສະບາຍດີ. ສະບາຍດີ.